ສະບາຍດີທຸກຄົນ, ມື້ນີ້ມາອັບເດດນ້ຳໜອງໃຫ້ເບິ່ງທຸກຄົນ. ຝົນຕົກຄືນນີ້ແຮງເປັນແຮງເນາະ, ນ້ຳໜອງຈົນລົ້ນ, ໜອງກໍບໍ່ມີຄັນຄູ ບໍ່ມີຄັນ ຕ່ຳເກີນ. ຜູ້ມາເຮັດໜອງໃຫ້ກໍບໍ່ໄດ້ເບິ່ງນຳເຂົາ, ມີແຕ່ເມຍຢູ່ບ້ານຈັດໄປເລີຍ. ສຸດທ້າຍເຂົາເອົາແຕ່ດິນໄປ ບໍ່ເຮັດຄັນຄູໃຫ້. ບັດຍາມຝົນແລ້ວ ຝົນຕົກຫຼາຍແລ້ວນ້ຳຖ້ວມ ນ້ຳຫຼາຍໆລົ້ນເນາະທຸກຄົນ. ປາ ຄັນເຮົາລ້ຽງພວກປາດຸກປາເຂັງເນາະ, ປາດຸກປາເຂັງ ຫຼືເອີ້ນວ່າປາໝໍ ໄປເບິດເນາະ. ຄັນປານິນປາປາກນີ້ ບໍ່ໄປປານໃດພວກ. ໂອ້ ສົງໄສເຫັນບ່ອນບັກແຮງໆ ມັນລັກອອກແລ້ວວ່າປາດຸກເນາະ. ຄັນມີປາດຸກນີ້ໄປເບິດ, ແຕ່ວ່າບໍ່ໄດ້ເຮັດແນວກັ້ນໄວ້. ລ້ຽງກໍບໍ່ຫຼາຍດອກທຸກຄົນ, ລ້ຽງພໍໄດ້ແຍງຊື່ໆ, ບໍ່ທັນໄດ້ເຮັດເປັນສິນຄ້າ, ບໍ່ທັນໄດ້ເຮັດເປັນເສດຖະກິດຫຍັງດອກເນາະ. ລ້ຽງໄວ້ເບິ່ງໄວ້ແຍງໄວ້ເກືອ ພໍໄດ້ມ່ວນໄປກ່ອນເນາະ. ຖ້າເຮົາຊິລ້ຽງເປັນສິນຄ້າ ຫຼືເປັນເສດຖະກິດອີ່ສັງຫັ້ນນະ, ເຮົາຕ້ອງດູແລເຮັດຄັນໜອງດີໆ ຫຼືຊັ້ນກໍຕ້ອງໃຊ້ຜ້າແຍງກັ້ນ ບໍ່ໃຫ້ປາອອກໄດ້. ອັນນີ້ ຫ້ວຍ ຄັນລ້ຽງຝົນຕົກມາແຮງໆນີ້ ນ້ຳຖ້ວມຄັນໃນນີ້ ນ້ຳເຕັມໜອງໃນນີ້ ປາກໍໄປເບິດ ຫຼຸບ ບໍ່ລອດເນາະ. ແຕ່ເຮົາກໍເຮັດໄປພໍໄດ້ເບິ່ງໄດ້ແຍງຊື່ໆ. ສົງໄສອອກມານີ້ແຫຼະປາດຸກ. ເບິ່ງນ້ຳຂຸ່ນໆ ອອກມາຫຼິ້ນນອກພີ້ແຫຼະປາດຸກ ບໍ່ໄດ້ຢູ່ເລີຍ ອອກໄປ. ນ້ຳເຕັມເບິດທຸກຄົນເອີຍ, ແຕ່ມັນຝົນແຮງ ມັກອອກໄປນອກ ໄປເລີຍປາດຸກ. ຄັນຝົນຕົກຟ້າຮ້ອງ ນ້ຳຖ້ວມໃນແຮງມັກໄປເລີຍ. ໂອ້ຍ ບໍ່ໄດ້ກິນແຫຼະ, ຄັນລ້ຽງໄວ້ກິນໄວ້ຂາຍນີ້ບໍ່ໄດ້ຂາຍເລີຍ, ໄປເບິດ ຫຼຸບເນາະ. ມີເວລາຊິໄດ້ມາປັບປຸງໃໝ່, ຊິໄດ້ມາເຮັດຄັນສະໃໝ່, ຊື້ດິນມາຖົມເຮັດຄັນໃໝ່ ຫຼືຊັ້ນກະຊິເອົາຜ້າດັງຂຽວມາລ້ອມໃໝ່ເດ້. ບໍ່ ນ້ຳເຕັມເລີຍທຸກຄົນ, ຫຼາຍເກີນ. ແຕ່ວ່າປານິນຍັງຢູ່ຫຼາຍ ໂຕນ້ອຍເນາະ, ແຕ່ວ່າໂຕໃຫຍ່ ຄົນກໍມາລັກເອົາຊ້ຳໂຕໃຫຍ່, ເພາະວ່າເຮົາ ບໍ່ໄດ້ສູ່ນອນເຝົ້າ. ຍາມຂ້ອຍມາແຕ່ພັກ ຂ້ອຍຈະມາເຝົ້າເນາະ, ບໍ່ໄດ້ນອນເຝົ້າ, ເຈົ້າຂອງເພິ່ນກໍມາເອົາກ່ອນ. ໂຕໃຫຍ່ໄປກິນຈົນເບິດ, ຍັງເຫຼືອແຕ່ໂຕນ້ອຍ ລູກມັນເກີດມາໃໝ່ເລີຍ, ກໍຫຼາຍເຕີບຢູ່. ໂອ້ ກົບທຸກຄົນ, ມີກົບເຕັ້ນເຂົ້າປ່າ, ບໍ່ໄດ້ມາໃສ່ເບັດກົບ. ປູກປາມ, ປາມນ້ຳມັນ, ປູກພໍໄດ້ດັງໄຟ. ປາມນ້ຳມັນເປັນໝາກ ແລ້ວກໍເອົາໝາກມາດັງໄຟ, ອ້ອຍໄຟ. ໂອ້ ຫຼາຍພິລຶກທຸກຄົນ ນ້ຳ. ຝົນຕົກຍາມໃດເຕັມຕະຫຼອດ, ຝົນກໍແຮງເກີນເນາະ. ຕັດຫຍ້າຍັງບໍ່ທັນແລ້ວທຸກຄົນ, ວ່າຊິເລັ່ງຕັດມື້ນີ້ ພັດນ້ຳຍັງຂັງພື້ນທີ່ຫຼາຍໂພດ. ໃຫ້ມັນແຫ້ງຈັກໜ່ອຍຈັ່ງຊິຕັດ, ສວຍໆຈັກໜ່ອຍຊິຕັດ. ອັບເດດໜອງໃຫ້ເບິ່ງກ່ອນ, ທຳມະຊາດໜອງເຕັມ, ເໝາະສົມຢູ່ທຸກຄົນ. ແຕ່ວ່າມີແຜນວ່າຊິລ້ຽງປາຂາຍຢູ່ທຸກຄົນ, ວາງແຜນຢູ່ ໃຫ້ໄດ້ທຶນຈັກໜ່ອຍກ່ອນ. ຊ່ວງນີ້ຍັງບໍ່ມີທຶນ ຍັງຂາດທຶນຢູ່ ຫາທຶນກ່ອນ ພໍໄດ້ລົງທຶນໃຫ້ມັນອັນນັ້ນຫຼາຍໆໂລດ ຊິລ້ຽງປາດຸກພັນຂາຍທຸກຄົນ. ລ້ຽງໃຫ້ມັນໄດ້ 3 ເດືອນ 4 ເດືອນ ເຮົາຈຳໜ່າຍໂລດ ແຕ່ບໍ່ລ້ຽງໜ້າຝົນ. ທ້າຍຝົນນີ້ລ້ຽງໄດ້ຢູ່ ທ້າຍລະດູຝົນ ປະມານກາງເດືອນ 10 ເນາະ ລ້ຽງໄດ້ຢູ່. ຄັນເຮົາລ້ຽງຊ່ວງຍັງມີຝົນຫຼາຍນີ້ ໂອກາດສ່ຽງນ້ຳຊິຖ້ວມນີ້ມີສູງ ເພາະວ່າມັນບໍ່ມີໜອງສາ ມັນບໍ່ມີຄັນຄູ. ວ່າແຕ່ຝົນຕົກຍາມໃດເຕັມ ເຕັມ ເຕັມ ນ້ຳຫຼາຍພິລຶກ ແຕ່ວ່າບໍ່ມີຝົນແລ້ວກະບົກ ບົກລົງ. ບັດແລ້ວແຕ່ເຂົາເຈົ້າເຮັດນາແຊງ ນ້ຳນາແຊງເຂົ້າມາຕື່ມອີກ. ໂອເຄຢູ່ແຖວນີ້ ນ້ຳບໍ່ຂາດເນາະ ເຮົາບໍ່ຈຳເປັນຊິດູດນ້ຳມາໃສ່ກໍໄດ້ເນາະ. ນ້ຳຖືວ່າກຸ້ມຢູ່ທຸກຄົນ. ຍັງບໍ່ທັນເອົາຫົວອາຫານມາເກືອປາ ປານິນນ້ອຍຍັງຫຼາຍຢູ່. ຕັດໃບໝາກແຕງເນາະ ແຕ່ງໃບໝາກແຕງ ເພາະວ່າໃບຫຼາຍເກີນ ເອົາມາຖິ້ມໃຫ້ປາ ໄວ້ໃຫ້ປາປາກກິນ. ປາປາກນີ້ກິນຢູ່ ປາປາກ ບໍ່ຮູ້ວ່າປານິນມັນຊິກິນຫຼືບໍ່ ແຕ່ມັນເນົ່າໜ້າຈະກິນຢູ່ປານິນ ເພາະພວກປາກິນພືດເນາະ. ເບື້ອງນີ້ຍັງບໍ່ທັນຕັດຢູ່ທຸກຄົນ ຫຍ້າ ບໍ່ທັນມີເວລາຕັດ ຕັດບໍ່ທັນແລ້ວ. ນີ້ ງາມວິວ. ເມຍເພິ່ນຈະໄດ້ອັນນ່າ ສາລາຢູ່ ປຸກສາລາໃສ່ແຈ່ໜອງຢູ່ ບໍ່ທັນໄດ້ມີທຶນຊື້ອຸປະກອນມາປຸກໃຫ້ເພິ່ນຢູ່. ພໍໄດ້ມານັ່ງເກືອປູເກືອປາ ພໍໄດ້ມານັ່ງຫຼິ້ນ ເພິ່ນມັກສາລາແບບນັ້ນທຸກຄົນ. ມັກນັ່ງຊຸມແຊວ ມີໝູ່ມີຄູ່ມາຫຼິ້ນ ມາຢ້ຽມມາຢາມບ້ານສວນ ກໍພໍໄດ້ມີໝ່ອງມານັ່ງຊົມວິວເນາະ. ແຕ່ກໍມີແຜນຊິເຮັດຢູ່ ຄ່ອຍໆພັດທະນາໄປເນາະ. ເຮັດກະເສດເຮົາບໍ່ມີທຶນຫຼາຍ ເຮົາກໍຄ່ອຍເຮັດໄປ ທະຍອຍເຮັດ. ບໍ່ແມ່ນຊິວ່າມີເທົ່າໃດກໍທຸ່ມໃສ່ບາດດຽວ ເຮົາກໍເບິ່ງກັບທ່າແຮງເຮົາ ບໍ່ທັນມີລາຍໄດ້ກັບມາ ເຮົາກໍຕ້ອງຄ່ອຍໆພັດທະນາເນາະ ຄ່ອຍເຮັດຄ່ອຍທຳໄປ. ດຽວມື້ໜຶ່ງມັນກໍປະສົບຜົນສຳເລັດ ມື້ໜຶ່ງເຮົາກໍໄດ້ຕາມທີ່ເຮົາວາງແຜນໄວ້. ເພາະວ່າໃຈເຮົາມັກເດ້ ມັກກະເສດ ບໍ່ແມ່ນຊິວ່າຊິລ່ຳຊິລວຍຫຍັງດອກ ເຮັດກະເສດ ເຮັດພໍໄດ້ກິນ ແລ້ວກໍພໍໄດ້ເບິ່ງໄດ້ແຍງ ພໍໄດ້ສຶກສາ ພໍໄດ້ຮຽນຮູ້ ແລ້ວກໍສອນຕໍ່ບອກຕໍ່ ຜູ້ໃດມັກກະເສດກໍສອນໃຫ້ເນາະ. ມັກລ້ຽງປູລ້ຽງປາ ມັກອັນນ່າ ປູກຕົ້ນໄມ້ ຂະຫຍາຍພັນເບ້ຍໄມ້ຕ່າງໆ ເຮົາກໍຮູ້ຕົວໃດກໍໄປສອນຕໍ່ ຖ້າວ່າມີຄົນສົນໃຈ ເຮົາກໍສອນໃຫ້ ສອນຟຣີທຸກຄົນ ບໍ່ໄດ້ຄິດໄລ່ເງິນຄຳຫຍັງ. ເຮັດກະເສດບໍ່ໝາຍຄວາມວ່າຊິມີແຕ່ຫວັງເງິນຄຳຢ່າງດຽວ ຕົວໃດເຮົາຊ່ອຍກັນໄດ້ ເຮົາກໍຊ່ອຍ. ບາງຄົນເຂົາເຈົ້າບໍ່ໄດ້ຮ່ຳບໍ່ໄດ້ຮຽນ ບໍ່ໄດ້ສຶກສາ ເຮົາກໍສອນກັນໄປ ພໍໄດ້ອັນນ່າ ຂະຫຍາຍຄວາມຮູ້ໄປຕໍ່ໆ ເພື່ອໃຫ້ເຂົາເຈົ້າໄປຕໍ່ຍອດເນາະ. ບາງຄົນຕອນກິ່ງໝາກສີດາບໍ່ເປັນ ເຮົາກໍສອນໃຫ້ ຕອນກິ່ງໝາກນາວບໍ່ເປັນ ເຮົາກໍສອນໃຫ້ເນາະ ພໍໄດ້ໄປຮຽນຮູ້ ພໍໄດ້ໄປປູກໄປອັນນັ້ນ ບາງຢ່າງເນາະ ເຮົາບໍ່ຈຳເປັນຊິມີແຕ່ຊື້ ຕົວໃດເຮົາຂະຫຍາຍພັນໄດ້ ຕົວໃດເຮົາເຮັດເອງໄດ້ ເຮົາກໍເຮັດເອງໄປນຳເນາະ. ໂອເຄ ຄລິບນີ້ກໍອັນນ່າ ຝາກໄວ້ສ່ຳນີ້ທຸກຄົນເນາະ ເພາະວ່າພາໃຫ້ຊົມວິວໜອງດົນເຕີບແລ້ວ ຍັງບໍ່ທັນມີປູມີປາມາໃຫ້ໂຊໃຫ້ອັນນ່າ ຜູ້ຊົມເບິ່ງ. ໂອ້ ຕົວນັ້ນປາຄໍ່ບັກໃຫຍ່ເດີ ຕົວນັ້ນ ເຫັນບໍ່ທຸກຄົນ? ໂອ້ ປາຊະໂດ ຫຼືປາຄໍ່ ປາຄໍ່ເດ້ນີ້ ບັກໃຫຍ່. ໂອເຄ ຝາກໄວ້ສ່ຳນີ້ທຸກຄົນ ຜູ້ໃດມັກກໍຂໍໃຫ້ກົດໄລ ກົດແຊ ກົດຕິດຕາມແດ່ເດີທຸກຄົນເດີ ເພື່ອຈະເປັນກຳລັງໃຈໃຫ້ອັນນ່າ ຜູ້ຂ້າທຳຄລິບຕໍ່ໆໄປອີກ. ເຈີກັນຄລິບໜ້າທຸກຄົນ.